ເຕັກນິກການນຳເຂົ້າສູ່ບົດຮຽນ. ມີຈຸດປະສົງເພື່ອດຶງດູດຄວາມສົນໃຈຂອງຜູ້ຮຽນ. ເປັນການກະກຽມໃຫ້ຜູ້ຮຽນມີສະມາທິໃນການຮັບເອົາເລື່ອງທີ່ຜູ້ສອນຈະຖ່າຍທອດນັ້ນເປັນເລື່ອງຫຍັງ. ສາມາດເອົາໄປໃຊ້ຫຍັງໄດ້ແດ່? ເຊິ່ງສາມາດເອົາຄວາມຮູ້ທັກສະທີ່ມີຢູ່ແລ້ວນັ້ນສຳພັນກັບບົດຮຽນໃໝ່. ເຊິ່ງເຮັດໃຫ້ຜູ້ຮຽນເກີດແນວທາງການຮຽນຮູ້ ແລະ ເຮັດໃຫ້ຜູ້ຮຽນເຂົ້າໃຈບົດຮຽນໃໝ່ໄດ້ຢ່າງຈະແຈ້ງຍິ່ງຂຶ້ນ. ເຊິ່ງການນຳເຂົ້າສູ່ບົດຮຽນນັ້ນມີຫຼາຍວິທີ. ໜຶ່ງ, ນຳໃຊ້ອຸປະກອນທີ່ສຳພັນກັບເນື້ອໃນທີ່ຈະສອນ, ແບບຈຳລອງ, ຮູບພາບ ແລະ ຂອງຈິງ. ສອງ, ໃຫ້ນັກຮຽນເຮັດກິດຈະກຳ, ສະແດງລະຄອນ ຫຼື ບົດບາດສົມມຸດທີ່ສຳພັນກັບຫົວຂໍ້ຮຽນນັ້ນໆ. ສາມ, ຕັ້ງຄຳຖາມ, ຄຳທວາຍ, ສົນທະນາ ແລ້ວເຊື່ອມໂຍງເຂົ້າຫົວຂໍ້ທີ່ຈະສອນ. ສີ່, ຄູ ແລະ ນັກຮຽນຊ່ວຍກັນທວນຄືນບົດຮຽນເກົ່າທີ່ສຳພັນກັບບົດຮຽນໃໝ່. ສະໜັບສະໜູນໂດຍ